ຂ່າວໜ້າໜຶ່ງໃນໂຊຊຽວຂອງລາວໃນປັດຈຸບັນຄົງໜີບໍ່ພົ້ນເລື່ອງຂອງການປະທະກັນລະຫວ່າງຄົນຮ້າຍ ແລະ ເຈົ້າໜ້າທີ່ຕຳຫຼວດ ແລະ ມີຜູ້ເສຍຊີວິດໃນເຫດການດັ່ງກ່າວ ແລະ ໃນປັດຈຸບັນສາມາດຈັບກຸມໄດ້ທັງໝົດແລ້ວ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການທີ່ວ່າເກີດຂຶ້ນໃນສັງຄົມລາວໃນປັດຈຸບັນ, ເຊິ່ງເປັນເຫດການທີ່ສັງຄົມໃຫ້ຄວາມສົນໃຈ ແລະ ຕິດຕາມ, ຖືວ່າເປັນຂ່າວໜ້າໜຶ່ງໃນໂຊຊຽວຂອງລາວໃນປັດຈຸບັນກໍວ່າໄດ້, ກໍຄືເຫດການປະທະກັນເດືອດທີ່ບ້ານສີວິໄລ ເມືອງໄຊທານີ ນະຄອນຫຼວງວຽງຈັນ, ເຊິ່ງເຫດການດັ່ງກ່າວມີເຈົ້າໜ້າທີ່ຕຳຫຼວດເສຍຊີວິດໜຶ່ງລາຍ. ຄືເຫດການປະທະເດືອດໃນນະຄອນຫຼວງວຽງຈັນເນາະ ທີ່ວ່າເກີດຂຶ້ນໃນຊ່ວງທີ່ຜ່ານມາ ທີ່ບ້ານສີວິໄລ ເມືອງໄຊທານີ ນະຄອນຫຼວງວຽງຈັນ ເປັນຂ່າວທີ່ສັງຄົມສະເທືອນໃຈເນາະ ເພາະວ່າມັນເປັນເຫດທີ່ເກີດຂຶ້ນໃນກາງເມືອງເນາະ ເຊິ່ງຫຼາຍຄົນກະເປັນຫ່ວງເລື່ອງຂອງຄວາມປອດໄພ ເພາະວ່າເຫດການດັ່ງກ່າວມີເຈົ້າໜ້າທີ່ເສຍຊີວິດໜຶ່ງຄົນ ແລະ ກະບາດເຈັບອີກສອງລາຍ ແລະ ຄົນຮ້າຍຈຳນວນໜຶ່ງກໍຍັງລອຍນວນຢູ່ ບໍ່ສາມາດທີ່ຈະຈັບກຸມໄດ້ໃນເບື້ອງຕົ້ນ. ຕອນນີ້ເຈົ້າໜ້າທີ່ຕາມຈັບຄົນຮ້າຍໄດ້ທັງໝົດແລ້ວເນາະ ເຊິ່ງວ່າຂ່າວທີ່ເກີດຂຶ້ນກໍເຮັດໃຫ້ຫຼາຍຄົນໂລ່ງໃຈ ເນື່ອງຈາກວ່າກຸ່ມຄົນຮ້າຍດັ່ງກ່າວມີປືນ ຫຼືວ່າມີອາວຸດຕິດໂຕນັ້ນເອງ. ຍ້ອນສາເຫດອັນໃດທີ່ແທ້ຈິງນີ້ເຮົາຍັງບໍ່ຮູ້ເທື່ອ ເພາະວ່າຂ່າວນີ້ຍັງບໍ່ທັນໄດ້ອອກມາແບບຊັດເຈນ 100% ເນາະ ແຕ່ວ່າເຮົາຈະຍ້ອນເຫດການທີ່ວ່າເກີດຂຶ້ນໃນເບື້ອງຕົ້ນກ່ອນ ເພື່ອຫຼາຍທ່ານອາດຈະບໍ່ເຫັນຂ່າວທີ່ເຮົານຳສະເໜີໄປກ່ອນໜ້ານີ້. ຄືຕາມການລາຍງານຂອງເຈົ້າໜ້າທີ່ກຸ່ມບ້ານສີວິໄລເນາະ ໃຫ້ຮູ້ວ່າເວລາປະມານ 19 ໂມງຂອງວັນທີ 4 ມິຖຸນາ ປີ 2025 ເຈົ້າໜ້າທີ່ໄດ້ຮັບແຈ້ງໃຫ້ລົງໄປກວດກາ ຫຼືວ່າແກ້ໄຂກຸ່ມເປົ້າໝາຍຢູ່ບ້ານສີວິໄລ ເມືອງໄຊທານີ ນະຄອນຫຼວງວຽງຈັນ ຈົນນຳໄປສູ່ການປະທະກັນຢ່າງດຸເດືອດລະຫວ່າງຄົນຮ້າຍ ແລະ ເຈົ້າໜ້າທີ່ຊຸດລົງກວດກາ. ເບື້ອງຕົ້ນມີຜູ້ບາດເຈັບ ແລະ ເສຍຊີວິດເນາະ ກໍຄືຜູ້ເສຍຊີວິດນີ້ຈຳນວນສອງຄົນ ເປັນເຈົ້າໜ້າທີ່ ປກສ ກຸ່ມບ້ານສີວິໄລໜຶ່ງຄົນ ແລະ ກະກຸ່ມຄົນຮ້າຍເນາະ ກຸ່ມຄົນຮ້າຍອີກໜຶ່ງຄົນ. ນອກນັ້ນກະມີຜູ້ບາດເຈັບອີກສອງລາຍ, ໜຶ່ງໃນນັ້ນເປັນເຈົ້າໜ້າທີ່ ປກສ ຂອງບ້ານສີວິໄລ ແລະ ກະໜຶ່ງລາຍອີກກໍຄືກອງຫຼອນບ້ານສີວິໄລນັ້ນເອງ. ຫຼັງຈາກເຫດການປະທະເດືອດໃນຄັ້ງນີ້, ຄົນຮ້າຍບາງສ່ວນໄດ້ຫຼົບໜີໄປເນາະ ກໍຄືບໍ່ສາມາດຈັບກຸມໄດ້ທັງໝົດເນາະ ກໍມີແຕ່ບາງສ່ວນເທົ່ານັ້ນທີ່ຈັບກຸມໄດ້, ແຕ່ວ່າບາງສ່ວນກໍໜີໄປພ້ອມກັບອາວຸດປືນ, ເຊິ່ງວ່າຄົນທີ່ວ່າຢູ່ໃກ້ຄຽງກໍມີຄວາມລະຫວາດລະແວງເນາະ ເພາະວ່າເຫດການນີ້ຖືວ່າເປັນເຫດການອຸກອາດທີ່ວ່າເກີດຂຶ້ນເນາະ ກໍຄືຍິງກັນແບບໃນກາງເມືອງ. ເຊິ່ງຂ່າວນີ້ກໍເປັນຂ່າວດັງທີ່ຫຼາຍຄົນໃຫ້ຄວາມສົນໃຈ. ຫຼັງຈາກນັ້ນເຈົ້າໜ້າທີ່ກໍໄດ້ພະຍາຍາມທີ່ຈະຕິດຕາມ, ກວດກາ ແລະ ກໍປະສານງານຫາໜ່ວຍງານຕ່າງໆ ຊ່ວຍກັນໃນການຕິດຕາມ ແລະ ກໍນຳຈັບກຸມໂຕຂອງຄົນຮ້າຍມາໂດຍຕະຫຼອດ. ແລະ ກະຂ່າວທີ່ອອກມາລ່າສຸດເນາະ ກໍເປັນກະແສໂດ່ງດັງໃນໂລກໂຊຊຽວຕອນນີ້ ກໍຄືເຈົ້າໜ້າທີ່ສາມາດທີ່ຈະຈັບກຸມໄດ້ແລ້ວເນາະ ເຊິ່ງວ່າສາມາດຈັບກຸມຄົນຮ້າຍໄດ້ເພີ່ມອີກສອງຄົນ ກໍຖືວ່າຄົບທັງໝົດແລ້ວ. ເມື່ອເວລາ 16 ໂມງຂອງວັນທີ 5 ເດືອນ 6 ປີ 2025 ກໍຄືຕອນແລງຂອງມື້ວານນີ້ ເຈົ້າໜ້າທີ່ໄດ້ເຂົ້າປິດລ້ອມສະຖານທີ່ຫຼົບຊ່ອນຂອງຄົນຮ້າຍທີ່ວ່າເປັນກຸ່ມເປົ້າໝາຍໃນການຈັບກຸມຂອງເຈົ້າໜ້າທີ່ຕຳຫຼວດ, ແຕ່ວ່າຄົນຮ້າຍກຸ່ມດັ່ງກ່າວກໍບໍ່ໄດ້ຍິນຍອມໃຫ້ຈັບງ່າຍໆ, ຈຶ່ງໄດ້ມີການຍິງປະທະກັນຢູ່ຮ່ອມ 7 ບ້ານໜອງປິງ ເມືອງຈັນທະບູລີ ເນາະ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ເຊິ່ງມີການຫຼົບໜີມາກົບດານເນາະ ບໍ່ໄກປານໃດຈາກສະຖານທີ່ກໍ່ເຫດໃນເບື້ອງຕົ້ນ ກໍຄືບ້ານສີວິໄລ ເມືອງໄຊທານີ ນະຄອນຫຼວງວຽງຈັນ, ຍ້າຍມາຫຼົບລີ້ຢູ່ທີ່ບ້ານໜອງປິງ ເມືອງຈັນທະບູລີເນາະ ນະຄອນຫຼວງຄືກັນ ກໍບໍ່ຫ່າງກັນປານໃດ. ເຊິ່ງວ່າເຈົ້າໜ້າທີ່ໄດ້ສາມາດທຳການຈັບກຸມຄົນຮ້າຍໄດ້ທັງໝົດ ໂດຍບໍ່ມີຝ່າຍໃດໄດ້ຮັບບາດເຈັບ ຫຼືວ່າເສຍຊີວິດເພີ່ມເຕີມ. ອັນນີ້ກໍຕ້ອງໄດ້ຊົມເຊີຍການເຮັດວຽກຂອງເຈົ້າໜ້າທີ່ໃນການປະຕິບັດວຽກງານຢ່າງຮີບດ່ວນ ແລະ ກໍສາມາດທີ່ຈະປິດຄະດີນີ້ໄດ້ໄວເນາະ ກໍຄືສາມາດຈັບກຸມຄົນຮ້າຍດັ່ງກ່າວໄດ້ຄົບຕາມຈຳນວນ, ເຊິ່ງວ່າສັງຄົມກໍສະບາຍໃຈ ແລະ ກໍໂລ່ງໃຈເນາະ ເພາະວ່າກຸ່ມຄົນຮ້າຍດັ່ງກ່າວຖືວ່າຄ່ອນຂ້າງທີ່ຈະອັນຕະລາຍ ເນື່ອງຈາກວ່າມີອາວຸດປືນເນາະ ແລະ ທີ່ສຳຄັນກວ່ານັ້ນກໍຄືຜູ້ຕ້ອງຫານີ້ມີແຕ່ໄວລຸ້ນທັງນັ້ນເນາະ. ເຊິ່ງປາກົດການຫຍໍ້ທໍ້ລັກສະນະແບບນີ້ເນາະ ຕ້ອງໄດ້ເລັ່ງແກ້ໄຂຢ່າງຮີບດ່ວນ, ຖ້າວ່າປ່ອຍໄວ້ນີ້ເປັນບັນຫາ ແລະ ກໍເປັນຜົນກະທົບກັບສັງຄົມຢ່າງແນ່ນອນ, ເພາະວ່າຂ່າວນີ້ເກີດຂຶ້ນປຸບ ສັງຄົມນີ້ຫວາດລະແວງ ແລະ ກໍຕື່ນກົວກັນຈຳນວນຫຼາຍ ເນື່ອງຈາກວ່າມັນອັນຕະລາຍເນາະ ກໍຄືເຫດການຄວາມຮຸນແຮງແບບນີ້ນີ້ ຜູ້ໃດກໍບໍ່ຢາກໄປຫຍຸ້ງກ່ຽວ ບໍ່ຢາກໄປໃກ້. ສຳລັບຂໍ້ມູນກ່ຽວກັບຄົນຮ້າຍ ຕອນນີ້ຍັງບໍ່ມີການເປີດເຜີຍອີ່ຫຍັງອອກມາເລີຍຈັກຢ່າງເນາະ, ເຊິ່ງວ່າຍັງບໍ່ມີການນຳສະເໜີຂ່າວຈາກຊ່ອງຂອງທາງການ ເນື່ອງຈາກວ່າຂໍ້ມູນອາດຈະຍັງບໍ່ຄົບຖ້ວນ ແລະ ກໍຢູ່ໃນຊ່ວງຂອງການເຮັດຄະດີຢູ່, ກໍເລີຍວ່າຍັງບໍ່ມີຂໍ້ມູນກ່ຽວກັບຄົນຮ້າຍອອກມາ. ຕອນນີ້ເຮົາກໍເສບຂ່າວໄປກໍພຽງແຕ່ຜິວເຜີນເທົ່ານັ້ນເນາະ, ເຫດການລາຍລະອຽດຕ່າງໆນີ້ເຮົາຍັງບໍ່ຮູ້ເທື່ອ, ແຕ່ວ່າມີຂໍ້ມູນບາງສ່ວນເນາະ ຈາກບາງແຟນເພຈທີ່ວ່າເຂົາເຈົ້ານຳສະເໜີອອກມາ ກໍຄືຜູ້ທີ່ວ່າຍິງຕຳຫຼວດ ຫຼືວ່າກຸ່ມຄົນຮ້າຍນີ້ ອາຍຸມີແຕ່ນ້ອຍໆທັງນັ້ນ ແລະ ທີ່ເຫັນທີ່ເປັນຂ່າວໃນປັດຈຸບັນກໍຄືອາຍຸພຽງແຕ່ 17 ປີເທົ່ານັ້ນ ທີ່ວ່າໃຊ້ປືນປະທະເດືອດກັບຕຳຫຼວດເນາະ, ອາຍຸພຽງແຕ່ 17 ປີເທົ່ານັ້ນ. ຈັ່ງໃດກໍຕາມ ຂໍໃຫ້ສັງຄົມລໍຖ້າຟັງການຖະແຫຼງຂ່າວຈາກທາງການເນາະ, ກໍຄື ຕ້ອງຟັງຈາກທາງການເທົ່ານັ້ນເນາະ, ຂ່າວທີ່ວ່າເປັນສື່ຂອງທາງການ ຈະໄດ້ຂໍ້ມູນທີ່ຊັດຈິງຊັດເຈນຈາກເຈົ້າໜ້າທີ່. ຄັນວ່າເຮົາຟັງຂ່າວແບບຕາມແຟນເພຈທົ່ວໄປນີ້ ເຮົາກໍຈະໄດ້ຂ່າວທີ່ບໍ່ໜ້າເຊື່ອຖືປານໃດເນາະ, ບາງທີກໍບໍ່ມີມູນຄວາມຈິງ. ສະນັ້ນຢາກໃຫ້ທຸກຄົນຖ້າລໍຟັງຂ່າວຈາກສື່ຂອງທາງການເທົ່ານັ້ນ. ຄືຊ່ວງນີ້ຢາກໃຫ້ທຸກຄົນເນາະ ເສບຂ່າວດ້ວຍການໃຊ້ວິຈາລະນະຍານຫຼາຍໆເນາະ, ເພາະວ່າຂ່າວມັນມາຈາກຫຼາຍຊ່ອງທາງ, ມັນມາແບບຕົງແດ່ບໍ່ຕົງແດ່ເນາະ, ເພາະຂ່າວຫຼາກຫຼາຍຮູບແບບ, ຂ່າວແທ້ຂ່າວປອມເນາະ, ຈົນຍາກທີ່ຈະແຍກແຍະອອກຈາກກັນວ່າຕົວໃດແທ້ຕົວໃດປອມ, ເພາະວ່າຫຼາຍແຟນເພຈກໍຫຼາຍແນວເວົ້າ ຫຼາຍແນວຂຽນເນາະ. ສະນັ້ນຈຶ່ງເຮັດໃຫ້ສັງຄົມນີ້ເກີດຄວາມສັບສົນ. ສຳຄັນຄວນຟັງຂ່າວຈາກທີ່ເປັນສື່ຂອງທາງການເທົ່ານັ້ນ ຈະໄດ້ຂໍ້ມູນຈາກເຈົ້າໜ້າທີ່ແທ້ໆເນາະ. ອັນນີ້ກໍຈະເປັນຂໍ້ມູນຈິງ, ແຕ່ຖ້າວ່າເປັນແຟນເພຈອື່ນໆ ເຮົາກໍເບິ່ງໄດ້, ແຕ່ວ່າເຮົາບໍ່ຕ້ອງໄປເຊື່ອຖື 100% ແລະກໍຢ່າຕື່ນຕົກໃຈຈົນເກີນໄປເນາະ, ເພາະວ່າບາງທີນັ້ນກໍມັນອາດຈະບໍ່ໄດ້ແມ່ນຂ່າວແທ້, ມັນອາດຈະເປັນຂ່າວປອມທີ່ວ່າເຂົາເຈົ້າສ້າງຂຶ້ນມາ. ຊ່ວງນີ້ມີຫຼາຍແຟນເພຈທີ່ວ່າພະຍາຍາມປັ່ນຂ່າວປອມໃຫ້ເປັນຂ່າວຈິງເນາະ, ເຊິ່ງວ່າເກີດຄວາມສັບສົນຫຼາຍ. ຄືຂ້າພະເຈົ້າເອງທີ່ວ່າໄປຊອກຂ່າວໂຕນີ້ມານຳສະເໜີໃຫ້ທ່ານຜູ້ຊົມໄດ້ຟັງນຳກັນນີ້ ກະຄືມັນມາຈາກຫຼາຍຊ່ອງທາງ ແລະກະມັນຍາກທີ່ຈະພິສູດວ່າມັນຈິງມັນປອມເນາະ. ສະນັ້ນຕ້ອງລໍຖ້າຈາກຊ່ອງຂອງທາງການ, ເພາະວ່າຕອນນີ້ສື່ທີ່ວ່າເປັນສື່ຫຼັກນະ ເຂົາເຈົ້າຍັງບໍ່ໄດ້ນຳສະເໜີຂ່າວນີ້, ຈຶ່ງເຮັດໃຫ້ມັນຍາກທີ່ຈະໄດ້ລາຍລະອຽດແບບເລິກໆກ່ຽວກັບຕົວຄົນຮ້າຍ ຫຼືວ່າຂໍ້ມູນຕ່າງໆກ່ຽວກັບເຫດການທີ່ວ່າມັນເກີດຂຶ້ນ. ສະນັ້ນເນາະ ຢາກໃຫ້ທຸກຄົນໃຊ້ວິຈາລະນະຍານໃນການຟັງຂ່າວຊ່ວງນີ້ ເພາະວ່າມັນມີຂ່າວປອມຫຼາຍເນາະ. ຄືບາງເພຈນີ້ເຂົາເຈົ້າແບບວ່າພະຍາຍາມທີ່ຈະປັ່ນຂ່າວປອມໃຫ້ເປັນຂ່າວຈິງ ຫຼືວ່ານຳສະເໜີຂ່າວຈິງທີ່ໃຫ້ມັນໂອເວີຂຶ້ນ ເພື່ອຮຽກຍອດໄລ ແລະກະຍອດແຊ ແລະກະເອັນເກດເມັນຕ່າງໆໃນການເຮັດເພຈເນາະ. ແລະກະບາງຂ່າວມັນເປັນຂ່າວເກົ່າໆທີ່ວ່າເກີດຂຶ້ນແຕ່ດົນ, ແຕ່ວ່າເຂົາເຈົ້າເອົາມາປັ່ນໃໝ່ເພື່ອສ້າງຄວາມສັບສົນໃຫ້ກັບສັງຄົມ ເພື່ອໃຫ້ສັງຄົມຕິດຕາມແຟນເພຈຂອງເຂົາເຈົ້າເນາະ. ສະນັ້ນຈຶ່ງເຮັດໃຫ້ຫຼາຍຄົນເກີດຄວາມສັບສົນລະຫວ່າງຂ່າວເກົ່າ ຂ່າວໃໝ່ ຂ່າວແທ້ ຂ່າວປອມເນາະ, ສັບສົນໄປໝົດໃນປັດຈຸບັນ. ຍິ່ງຊ່ວງນີ້ຍິ່ງມີຂ່າວເນາະ ກຸ່ມຄົນບໍ່ດີທີ່ວ່າເປັນປາກົດການຫຍໍ້ທໍ້ໃນສັງຄົມ ທີ່ແບບມາຈາກບໍ່ແກ້ວ ຫຼືວ່າມາຈາກແຂວງອື່ນໆ ທີ່ເຂົ້າມາກໍ່ການຮ້າຍແບບຄວາມປັ່ນປ່ວນໃຫ້ສັງຄົມແບບນີ້. ອັນນີ້ຈົ່ງລະວັງ, ມັນອາດຈະເປັນຂ່າວປອມຊະສ່ວນໃຫຍ່ເນາະ, ເພາະວ່າຍັງບໍ່ມີຂ່າວມາຈາກສື່ຂອງທາງການ. ສະນັ້ນຢ່າຟ້າວສະຫຼຸບວ່າມັນເປັນເລື່ອງຈິງ, ເພາະວ່າຫຼາຍຄົນກໍແຕກຕື່ນ. ແລ້ວກໍມັນມີຄລິບສຽງໜຶ່ງ ທີ່ວ່າມີການສົ່ງຕໍ່ກັນຫຼາຍໃນໂຊຊຽວ ຫຼືວ່າໃນ WhatsApp ເນາະ, ກໍຄືຂ່າວເລື່ອງຂອງຄົນຮ້າຍຈາກບໍ່ແກ້ວໂຕນມາທີ່ນະຄອນຫຼວງວຽງຈັນ ແລ້ວມາສ້າງກະແສຈັ່ງຊັ້ນຈັ່ງຊີ້. ອັນນີ້ຕ້ອງໄດ້ລະມັດລະວັງ ແລະກະເສບຂ່າວຢ່າງມີສະຕິເນາະ, ເພາະວ່າມັນຍັງພິສູດບໍ່ໄດ້ເທື່ອວ່າມັນຈິງຫຼືບໍ່ຈິງເນາະ. ຫຼາຍເພຈນີ້ປັ່ນຂ່າວຈົນເຮັດໃຫ້ຄົນໃນສັງຄົມນີ້ເກີດຄວາມວິຕົກກັງວົນ, ບໍ່ສາມາດທີ່ຈະເດີນທາງໄປໃສມາໃສເນາະ, ກໍຄືແບບ ມັນເປັນຂ່າວທີ່ແບບປ່ອຍກັນຫັ້ນນະ. ອັນນີ້ມັນກໍພິສູດບໍ່ໄດ້ເທື່ອວ່າມັນເປັນຄວາມຈິງຫຼືບໍ່ເປັນຄວາມຈິງເນາະ. ແລະກໍຕໍ່ມາກໍຄືເລື່ອງຂອງບັນຫາຄວາມຮຸນແຮງໃນສັງຄົມລາວນັບວັນເຫັນຖີ່ຂຶ້ນ, ການຍິງກັນ ການຕີກັນ ຂ້າກັນແບບນີ້ນີ້ ໃນສັງຄົມລາວເຮົາເຫັນໄດ້ງ່າຍຂຶ້ນກວ່າເມື່ອກ່ອນ. ເມື່ອກ່ອນນີ້ບໍ່ຄ່ອຍມີປານໃດ, ເປັນສັງຄົມທີ່ລຽບງ່າຍ, ເມື່ອກ່ອນຢູ່ກັນຢ່າງສະຫງົບ, ແຕ່ວ່າໃນປັດຈຸບັນນີ້ປາກົດການຫຍໍ້ທໍ້ຕ່າງໆໃນສັງຄົມນີ້ມັນເກີດຂຶ້ນຫຼາຍ, ບໍ່ວ່າເລື່ອງໂຈນ ເລື່ອງມິດສາຊີບນີ້ແຫຼະ, ເລື່ອງຂອງຄວາມຮຸນແຮງນີ້ຖືວ່າມີໃຫ້ເຫັນຫຼາຍຂຶ້ນກວ່າເມື່ອກ່ອນ. ບັນຫາໄວລຸ້ນມີປືນໃນຄອບຄອງຄວນເປັນບັນຫາເລັ່ງດ່ວນເນາະ ໃນການທີ່ຕ້ອງໄດ້ຍົກມາແກ້ໄຂກ່ອນ. ຄືນີ້ແຫຼະທີ່ມັນເກີດຂຶ້ນ ກໍຄືໄວລຸ້ນເອົາປະທະກັບຕຳຫຼວດຈົນເສຍຊີວິດໄດ້ເນາະ, ຈົນເສຍຊີວິດໄດ້ ກໍຄືຍ້ອນຫຍັງ? ຍ້ອນວ່າໄວລຸ້ນມັນມີປືນໃນຄອບຄອງເນາະ, ມັນມີປືນຢູ່ໃນຄອບຄອງ ຈຶ່ງເຮັດໃຫ້ເກີດເຫດການແບບນີ້. ອັນນີ້ກໍຕ້ອງໄດ້ເລັ່ງແກ້ໄຂເນາະ, ເພາະວ່າໄວລຸ້ນຕິດຢາ ຫຼືວ່າໄວລຸ້ນທີ່ຫຍຸ້ງກ່ຽວກັບຢາເສບຕິດໃນປັດຈຸບັນ ສ່ວນໃຫຍ່ນີ້ເຂົາຈະມີລະ ເລື່ອງອາວຸດນີ້ນະ ເຂົາເຈົ້າຈະມີ. ທຸກມື້ນີ້ປືນເຖື່ອນຫາຊື້ງ່າຍພໍໆກັບຢາເສບຕິດ. ສະນັ້ນເນາະ ອັນນີ້ມັນເຮັດໃຫ້ສັງຄົມບໍ່ປອດໄພ, ຄົນໃນສັງຄົມກໍບໍ່ປອດໄພເນາະ, ຕ້ອງໄດ້ເລັ່ງແກ້ໄຂໂຕນີ້ນະ, ເພາະວ່າເຮົາກໍພໍຮູ້ຢູ່ວ່າກຸ່ມໃດທີ່ວ່າເຂົາເຈົ້າຖືປືນ ຫຼືວ່າພົກປືນ, ເຮົາພໍຮູ້ນຳກັນງ່າຍໆຢູ່. ເຫັນໄດ້ຈາກເຫດການການຍິງກັນຕ່າງໆ ຕາມສະຖານທີ່ຕ່າງໆ ໂດຍສະເພາະສະຖານບັນເທີງແບບນີ້ ມັກຈະເຫັນກັນເລື້ອຍໆເນາະ. ບໍ່ພໍເທົ່າໃດເດືອນກ່ອນໜ້ານີ້ກໍຍິງກັນຕາຍຢູ່ສະຖານບັນເທີງແຫ່ງໜຶ່ງເນາະ. ອັນນັ້ນກໍບໍ່ມີຫຍັງດອກ. ນັ້ນແຫຼະ ມັນເປັນເລື່ອງປົກກະຕິຂອງສະຖານບັນເທີງ. ການທີ່ວ່າມັນມີປືນໃນຄອບຄອງ ຫຼືວ່າການເຂົ້າເຖິງອາວຸດງ່າຍແບບນີ້ ກໍຈະເຮັດໃຫ້ບັນຫາໃນສັງຄົມນີ້ມັນເພີ່ມຂຶ້ນຢ່າງແນ່ນອນ. ຜິດຖຽງກັນໜ້ອຍດຽວຍິງກັນລະ, ບໍ່ທັນໄດ້ມີເລື່ອງໃຫຍ່ເລື່ອງໂຕຫຍັງ, ບໍ່ພໍໃຈຍິງກັນແຫຼະ. ອາໄສວ່າຕົວເອງມີປືນ ແລ້ວແບບມີປືນມີອຳນາດແບບນີ້ ກໍເລີຍວ່າຍິງກັນງ່າຍໃນປັດຈຸບັນ, ໂດຍສະເພາະໃນສະຖານບັນເທີງຕ່າງໆນີ້ ຖືວ່າເຫັນຫຼາຍໃນແຕ່ລະຊ່ວງ ໃນແຕ່ລະຊ່ວງເນາະ. ທຸກມື້ນີ້ເນາະ ຖ້າວ່າກວດກັນແທ້ໆນະ ພວກທີ່ຫຍຸ້ງກ່ຽວກັບຢາເສບຕິດ ຫຼືພວກທີ່ວົງການນ້ຳທ່ອມເນຍ ສ່ວນໃຫຍ່ມັນຢູ່ໃນແວດວົງເລື່ອງຂອງຢາເສບຕິດນີ້ແຫຼະ ຫຼືບໍ່ກໍພວກການພະນັນອອນລາຍ ມັກຈະມີອາວຸດປືນເນາະ, ເຂົາເຈົ້າມັກຈະພົກປືນຂົ່ມຂູ່ກັນເນາະ, ກໍຄືແບບຜູ້ໃດມີແລ້ວຜູ້ນັ້ນໃຫຍ່ແບບນີ້ນະ, ຜູ້ໃດມີປືນ ຜູ້ໃດມີອຳນາດ ແລ້ວກະບວກກັບວ່າປືນນີ້ມັນຫາຊື້ງ່າຍໃນປັດຈຸບັນ, ມັນບໍ່ໄດ້ຍາກຄືເມື່ອກ່ອນ, ປືນເຖື່ອນມັນຫຼາຍເນາະ. ທຸກມື້ນີ້ຢູ່ຢ່າງລະຫວາດລະແວງໄປໝົດເນາະ, ຊິໄປໃສກໍບໍ່ກ້າໄປລະ, ຊິຜິດກັບໃຜກໍບໍ່ກ້າຜິດ. ຄືຂ້າພະເຈົ້າເອງນີ້ລະ, ເຂົາເບຣກລົດທາງໜ້າໄປຕຳກົ້ນລົດເຂົາກໍບໍ່ກ້າຊິແບບ ບໍ່ກ້າຊິເວົ້າຫຍັງເນາະ, ໄປກັບຄົນຈີນແດ່ນະ, ກໍເລີຍວ່າຢ້ານເສຍເງິນໃຫ້ເຂົາ ແລ້ວກໍຈົບໄປເນາະ. ທຸກມື້ນີ້ມີບັນຫາກັບໃຜກໍຍອມໄວ້ກ່ອນເນາະ, ຢ້ານຖືກຍິງ. ເຮົາບໍ່ຮູ້ດອກວ່າຜູ້ໃດຖືປືນ ຜູ້ໃດບໍ່ຖືປືນເນາະ, ເພາະວ່າເບິ່ງໜ້າເຂົາກໍບໍ່ຮູ້ດອກວ່າເຂົາມີບໍ່ມີ, ແຕ່ສົງໄສໄວ້ກ່ອນວ່າເຂົາມີ, ກໍເລີຍວ່າຍອມໄວ້ກ່ອນ, ນົບໄວ້ກ່ອນເນາະ, ຢ້ານຖືກຍິງ. ຈັ່ງໃດກໍຕາມເນາະ, ຂໍໃຫ້ທຸກຄົນໃຊ້ຊີວິດຢ່າງມີສະຕິເນາະ. ເຫັນໄດ້ຊັດເຈນວ່າສັງຄົມຂອງເຮົາໃນປັດຈຸບັນມັນປ່ຽນແປງໄປຫຼາຍ. ຄືເຮົາວ່າແຫຼະ, ເມື່ອກ່ອນເຮົາຢູ່ກັນຢ່າງລຽບງ່າຍ slow life ເນາະ, ແລ້ວກະເປັນສັງຄົມທີ່ສະຫງົບ, ຊ່ວຍເຫຼືອແບ່ງປັນກັນ. ແຕ່ວ່າໃນປັດຈຸບັນຜູ້ຄົນເຫັນແກ່ຕົວຫຼາຍຂຶ້ນ, ແລ້ວກະມີຄວາມຂັດແຍ່ງກັນຫຼາຍຂຶ້ນ, ແລ້ວກະໃຊ້ຄວາມຮຸນແຮງໃນການແກ້ບັນຫາຫຼາຍຂຶ້ນ. ທີນີ້ລະ ຄືເຫັນຂ່າວນີ້ລະ, ຄັນວ່າເວົ້າເກີນກໍລອງເບິ່ງຂ່າວແຕ່ລະມື້ນີ້ນະເນາະ, ຂ່າວແຕ່ລະມື້ນີ້ເປັນແບບນີ້ເນາະ, ຂ່າວຄວາມຮຸນແຮງ. ສຳລັບສັງຄົມທົ່ວໄປອາດຈະບໍ່ຮູ້ປານໃດ, ແຕ່ວ່າສຳລັບເຮົາທີ່ວ່ານຳສະເໜີຂ່າວທຸກມື້, ເຮົາກໍຈະເຫັນມາໝົດແຫຼະ, ຂ່າວແຕ່ລະແບບແຕ່ລະແບບ ເຮົາກໍຈະເຫັນເນາະ. ຂ່າວຄວາມຮຸນແຮງນີ້ຖືວ່າມີຫຼາຍຂຶ້ນ, ມັນບໍ່ສະເພາະແຕ່ຄວາມຮຸນແຮງໃນສັງຄົມ, ຄວາມຮຸນແຮງໃນຄອບຄົວກໍມີຫຼາຍຂຶ້ນເນາະ. ສັງຄົມເຮົາມັນປ່ຽນໄປຫຼາຍໃນປັດຈຸບັນເນາະ, ອັນນີ້ຍອມຮັບເລີຍ. ແລະກໍເລື່ອງຂອງຄວາມປອດໄພໃນຊີວິດ ແລະ ຊັບສິນມັນກໍໜ້ອຍລົງເນາະ, ບັນຫາໂຈນກໍເພີ່ມຂຶ້ນຫຼາຍ, ບັນຫາມິດສາຊີບກໍເພີ່ມຂຶ້ນຫຼາຍ. ບາງທີຢູ່ໃນເຮືອນຕົນເອງກໍບໍ່ໄດ້ປອດໄພ. ເຫັນບໍ່ ສອງເຫດການທີ່ວ່າເກີດຂຶ້ນ, ມີໂຈນທີ່ໃສ່ຊຸດເຈົ້າໜ້າທີ່ເຂົ້າໄປປຸ້ນເຮືອນເຂົາຢູ່ແຖວບ້ານຊຽງດາ ແລະກໍຢູ່ບໍ່ແກ້ວຫັ້ນ, ຢູ່ບໍ່ແກ້ວຫັ້ນກໍຄົນຮ້າຍຫ້າຄົນເນາະ ເຂົ້າໄປປຸ້ນຕູ້ເຊບໃນເຮືອນ. ອັນນັ້ນຢູ່ໃນເຮືອນຕົວເອງກໍບໍ່ປອດໄພ, ມີກ້ອງວົງຈອນປິດກໍບໍ່ໄດ້ປອດໄພເນາະ. ຄືຊຸມື້ນີ້ແຫຼະ ເງິນໃນບັນຊີຂອງຕົນເອງຝາກທະນາຄານໄວ້ແລ້ວກໍບໍ່ໄດ້ປອດໄພ, ເພາະວ່າມັນມີຫຍັງ ມີແກ້ງມິດສາຊີບ ແກ້ງຄໍເຊັນເຕີ. ສະນັ້ນເນາະ ຊຸມື້ນີ້ເຮົາຢູ່ຢ່າງລະຫວາດລະແວງ, ຢູ່ໃສກໍຮູ້ສຶກວ່າບໍ່ໄດ້ປອດໄພປານໃດເນາະ. ສະນັ້ນຢາກໃຫ້ທຸກຄົນໃຊ້ຊີວິດຢ່າງມີສະຕິ. ອັນນີ້ບໍ່ໄດ້ເກີນຈິງເນາະ, ເບິ່ງຕາມຂ່າວແຕ່ລະມື້ກໍຮູ້ນຳກັນເນາະ. ແລະທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ໃນປັດຈຸບັນ, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກໍຂໍຝາກມາສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງເນາະ, ອັນນີ້ເຮົາເວົ້າຫຼາຍເທື່ອແລ້ວ, ກໍຄືຜູ້ທີ່ວ່າມັກດື່ມມັກເມົາກໍເຊັ່ນກັນເນາະ, ຕື່ນເຊົ້າມາແລ້ວກໍມີອາການເມົາຄ້າງ. ຍ້ອນຫຍັງ? ຍ້ອນວ່າຕັບເຮົານີ້ມັນຟອກລິດແອລກໍຮໍບໍ່ໝົດເທື່ອ. ສະນັ້ນຢ່າລືມກິນດີພລັສໃສ່, ຕົວນີ້ແກ້ອາການເມົາຄ້າງໄດ້ດີ. ມັນຈະບໍ່ປ່ອຍໃຫ້ຕັບເຮັດວຽກຢ່າງດຽວ, ຕົວນີ້ຈະຊ່ວຍໃນການກຳຈັດລິດແອລກໍຮໍອອກຈາກກະແສເລືອດ ແລະກໍບໍ່ມີອາການເມົາຄ້າງ ແລະກໍປົກປ້ອງຕັບໃນເວລາດຽວກັນ, ປົກປ້ອງຕັບຈາກລິດແອລກໍຮໍ, ປົກປ້ອງຕັບຈາກເຊື້ອພະຍາດຕ່າງໆທີ່ມາຈາກອາຫານດິບ, ບໍ່ວ່າຈະເປັນໃບໄມ້ໃນຕັບ, ບໍ່ວ່າຈະເປັນສານຕັບ ແລ້ວກໍບໍ່ວ່າຈະເປັນໄວຣັສຕັບ ມີຫຼາຍຊະນິດເນາະ. ສະນັ້ນຢ່າລືມກິນດີພລັສໃສ່ ເພື່ອປົກປ້ອງຕັບຂອງທ່ານຈາກລິດແອລກໍຮໍ ແລະກະເຊື້ອພະຍາດຕ່າງໆທີ່ມາຈາກອາຫານດິບ, ເພາະວ່າການປົກປ້ອງຕັບນີ້ເຮັດໄດ້ງ່າຍ, ແຕ່ວ່າການປົວໂລກຕັບນີ້ເປັນໄປໄດ້ຍາກ ແລະກະມັກຈະບໍ່ດີປານໃດເນາະ. ແລະສຳລັບຄົນລາວໃນປັດຈຸບັນເນາະ, ເງິນກີບຍັງອ່ອນຄ່າ, ຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະກະຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວ ທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວແທ້ໆທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກະມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.